ສະບາຍດີພີ່ນ້ອງ, ມື້ນີ້ຊິໃຫ້ມາເບິ່ງບັນຍາກາດຕະຫຼາດບ້ານນາງລາວອີກເທື່ອໜຶ່ງເດີພີ່ນ້ອງເດີ. ຮະ? ເດ້ຫົວ ເທົ່າໃດຫົວບາດ? ຮະ? ຫົວ ຫົວ ເທົ່າໃດລະ? 180,000 ໂອ້ 180,000 ເຮົາຈະໄດ້ເດ້. ອໍ ຫັ້ນແຫຼະ ເອົາຂອງຂ້ອຍລະງົວຫະ ເອົາຫົວມາຫະ ຊິເອົາງົວມາເບິ່ງຕະຫຼາດພີ່ນ້ອງ ຕະຫຼາດນາງລາວ. ນີ້ ພໍ່ຄ້າຂາຍຊີ້ນງົວມື້ນີ້ບົດໄວຂະໜາດ. ເກັບບັນຍາກາດອີກເທື່ອໜຶ່ງພີ່ນ້ອງ, ຕະຫຼາດບ້ານນາງລາວອີກເທື່ອໜຶ່ງເດີພີ່ນ້ອງເດີ. ນີ້ ແມ່ຄ້າເຮົາກໍໄດ້ ແຖມເດີ ຫົວມາຫັ້ນ ແຖມອັນນັ້ນ ຂອງກິນຂອງຢາກເດີ. ແຖມເຄື່ອງໃນໄດ໋. ນີ້ຂອງເບິນ ຈະໄດ້ເບິນ ເອົາບໍ່ດີ? ນີ້ພໍ່ຄ້າວ່າ ຈະໄດ້ ຈະໄດ້ ຈະເອົາ. ພີ່ນ້ອງມາເບິ່ງ ມາເບິ່ງແມ່ຄ້າແຕ່ລະຄົນພີ່ນ້ອງ. ປ້າ ມີແຕ່ຜູ້ຈົບໆງາມໆເດີ. ນີ້ຕະຫຼາດສົດຂອງນາງລາວເດີພີ່ນ້ອງເນາະ ຕອນເຊົ້າພີ່ນ້ອງ. ນີ້ໝາກໄຜ່ກໍມີພີ່ນ້ອງ. ໂອ້ ສົດໆຮ້ອນໆພີ່ນ້ອງ ຕະຫຼາດຍາມເຊົ້າ. ນີ້ໂຢ ເລະກ່ອນບາຍບາດນະ ຕະຫຼາດສົດປາພີ່ນ້ອງ ມີແຕ່ປາພີ່ນ້ອງ. ນີ້ໂລ 35 ເອົາໄປຍ່າງເດີ. ປາຍ້ອນກໍ 35 ບໍ່? ປາຍ້ອນ 30 ໂລໜຶ່ງ. ໂອ້ ຈັ່ງຖືກບາດນີ້ ເອົາໄປຍ່າງໃສເດບາດນີ້ ເມຍຂ້ອຍບາດນີ້ບໍ່ເຫັນມາ. ຫາເມຍເດ້ຕອນຊິຊື້ຂອງກິນ. ຕະຫຼາດພີ່ນ້ອງ ຕະຫຼາດສົດໆພີ່ນ້ອງ ຂາຍດີ ຂາຍເດັ່ນ. ໂອ້ ພໍ່ຄ້າທາງເມືອງຄົງເຮົານີ້ກໍຂາຍດີຂະໜາດພີ່ນ້ອງ. ມາເບິ່ງເດີ ຕະຫຼາດຊີ້ນໝູ. ຕະຫຼາດ ຕະຫຼາດພີ່ນ້ອງ ນີ້ຕະຫຼາດ ອັນນັ້ນແມ່ຄ້າທາງບຸນສູງຂອງເຮົາ ເປັນຈັ່ງໃດ ຂາຍດີບໍ່? ຂາຍດີ ຂາຍດີ. ເອີ ພໍໄດ້ຂາຍເນາະ. ບັນຍາກາດຍາມເຊົ້າພີ່ນ້ອງ ຕະຫຼາດສົດນາງລາວ ຝົນຊິຕົກນີ້. ໂອ້ ເຈ້ເພິ່ນຍັງຂີ່ລົດຖີບມາແຕ່ພະໂລນພຸ້ນໃດ໋ ດຽວບໍ່ທຳມະດາເດ້.